ເປັນວັນທີ 23 ເດືອນ 6 2021 ທາງຂອງການ ຂໍເຊີນຈຸລະລິດ ມາເຂົ້າມາເຜີຍແຜ່ໂຄສະນາໃຫ້ພໍ່ແມ່ປະຊາຊົນບັນດາເຜົ່າ ສາມບ້ານຂ້າງຄຽງຂອງເຮົາ ເນາະ. ສະບາຍດີຕອນເຊົ້າເນາະ ມື້ນີ້ເນາະ ຂ້າພະເຈົ້າແນະນຳຕົນເອງກ່ອນເນາະ. ຂ້າພະເຈົ້າຊື່ເຕັງວັງເນາະ ຢູ່ຫ້ອງການກະສິກຳເມືອງມອງແນະ. ມື້ນີ້ເນາະ ຈຸດປະສົງທີ່ພວກເຮົາມາເຮັດວຽກຢູ່ນີ້ ແມ່ນຂໍຮຽນ ຈຸດປະສົງມື້ນີ້ນະ ທຳໂຄງການຢູເຊັກນີ້ນະ ເຂົາຈະມາເຜີຍແຜ່ວ່າກ່ຽວກັບການພັດທະນາເສດຖະກິດສັງຄົມຂອງບ້ານເມືອງຂອງພວກເຮົາເນາະ ດ້ານກະສິກຳ ຫຼືວ່າການຕະຫຼາດບໍ ຫຼືວ່າບາດຍິງໃສຂອງໂຄງການ ແລະ ຖ້າວ່າໃຜມີຄວາມຮູ້ນຳຂອງໂຄງການຕົວນີ້ເນາະ ສາມາດເຂົ້າເຮັດວຽກນຳເຂົາກໍໄດ້ເນາະ. ອັນຈຸດສຸດຕົວນີ້ມີແຕ່ເທົ່ານີ້ແຫຼະ ແມ່ນສຶກ ໄອ້ລໍວ່າງນີ້ຊິແນະນຳຕໍ່ອີກນະ. ເອົາ ຂອບໃຈເນາະ. ເອົາເນາະ ກ່ອນອື່ນຂໍສະແດງຄວາມນັບຖືຮັກແພງເນາະ ມາຍັງທາງນາຍບ້ານ ຄະນະບ້ານ ພ້ອມດ້ວຍພະນັກງານຮາກຖານເນາະ ແລ້ວກໍພໍ່ແມ່ປະຊາຊົນທຸກຄົນເນາະ. ກໍຄືເພິ່ນໄດ້ແນະນຳໄປແລ້ວເນາະ ຈຸດປະສົງຂອງພວກເຮົາມານີ້ກໍມານຳສະເໜີໂຄງການຊື່ໆເນາະ. ກໍກ່ອນຈະເຂົ້າຫາເນື້ອໃນ ຂ້າພະເຈົ້າຂໍແນະນຳຕົວກ່ອນເນາະ. ຂ້າພະເຈົ້າຊື່ລໍວ່າງເນາະ ເປັນພະນັກງານຂອງໂຄງການເນາະ ແລ້ວກໍເປັນພະນັກງານຂອງຫ້ອງການກະສິກຳ. ພວກເຮົາກໍມາເຮັດວຽກນຳກັນທຸກໆຄັ້ງ ມາພະນັກງານລັດ ພະນັກງານໂຄງການມານຳກັນເນາະ. ແລ້ວກໍໂຄງການຂອງພວກເຮົາມີຊື່ວ່າໂຄງການສົ່ງເສີມຈຸລະວິສາຫະກິດເນາະ ຫຼືວ່າໂຄງການສົ່ງເສີມທຸລະກິດຂະໜາດນ້ອຍນະ ລະດັບ 10 ຄົນລົງມາເນາະ. ບໍ່ໄດ້ສົ່ງເສີມທຸລະກິດໃຫຍ່ໆເນາະ ທຸລະກິດຂະໜາດນ້ອຍ ລະດັບຄອບຄົວນີ້ແຫຼະເນາະ. ແລະ ໂຄງການຂອງພວກເຮົາໄດ້ຮັບທຶນເນາະ ຈາກອົງການພັດທະນາສາກົນຂອງປະເທດສະຫະລັດອາເມລິກາເນາະ ໄດ້ມີຊື່ຫຍໍ້ວ່າຢູເຊັກເນາະ. ແລ້ວກະຢູ່ໃນນີ້ນະ ພວກເຮົາໄດ້ມີຂໍ້ຕົກລົງກັບລັດຖະບານລາວເນາະ ພວກເຮົາມີເອກະສານເນາະ ບົດບັນທຶກຄວາມເຂົ້າໃຈເນາະ ໄດ້ເຊັນກັນປີ 2019 ນີ້ເນາະ. ແລະ ຢູ່ໃນນີ້ເນາະ ຢູ່ໃນແຕ່ລະຂັ້ນພວກເຮົາກໍມີຄູ່ຮ່ວມງານເນາະ ໂດຍສະເພາະແມ່ນຢູ່ຂັ້ນສູນກາງອາດຈະມີສອງກະຊວງເນາະ ກະຊວງກະສິກຳປ່າໄມ້ ແລະ ກະຊວງການຕ່າງປະເທດເນາະ ເປັນສອງກະຊວງທີ່ໄດ້ເຮັດວຽກໃກ້ຊິດກັບທາງໂຄງການພວກເຮົາເນາະ. ບາດນີ້ໃນຂັ້ນແຂວງພວກເຮົາກໍມີເນາະ ແຕ່ວ່າບໍ່ໄດ້ອັນນັ້ນ ແຕ່ວ່າພວກເຮົາໄດ້ສະເໜີຊຸດກ່ອນແລ້ວເນາະ. ແລະ ຢູ່ຂັ້ນແຂວງກໍມີຫົກພາກສ່ວນເນາະ ກໍມີພະແນກກະສິກຳປ່າໄມ້, ມີພະແນກການຕ່າງປະເທດເນາະ, ພະແນກອຸດສາຫະກຳ ແລະ ການຄ້າເນາະ, ສະຫະພັນແມ່ຍິງແຂວງເນາະ, ສະພາການຄ້າເນາະ, ກໍມີຫົກພາກສ່ວນເຮັດວຽກກັບພວກເຮົາເນາະ. ແລ້ວໃນຂັ້ນເມືອງກໍມີຫ້າພາກສ່ວນເນາະ. ອັນທີໜຶ່ງກໍແມ່ນທ່ານຮອງເຈົ້າເມືອງເນາະ, ທ່ານສົມໃຈເນາະ, ເພິ່ນເປັນຜູ້ຊີ້ນຳໂຄງການຂັ້ນເມືອງເນາະ. ແລ້ວກໍມີຫ້ອງການກະສິກຳປ່າໄມ້ເມືອງເນາະ, ມີຫ້ອງການແຜນການ ແລະ ການລົງທຶນເມືອງເນາະ, ຫ້ອງການການຄ້າເນາະ, ແລ້ວກໍສະຫະພັນແມ່ຍິງເມືອງເນາະ, ກໍຖືວ່າມີສີ່ຫ້າພາກສ່ວນທີ່ກ່ຽວກັບພວກເຮົາເນາະ. ແລະ ເລື່ອງໂຄງການຂອງພວກເຮົານີ້ເນາະ, ໂຄງການຂອງພວກເຮົາມີຈຸດປະສົງດັ່ງນີ້ເນາະ. ອັນທີໜຶ່ງກໍຈຸດປະສົງລວມເນາະ ເພື່ອປະກອບສ່ວນໃຫ້ແກ່ການພັດທະນາເສດຖະກິດສັງຄົມເນາະ ຢ່າງຮອບດ້ານຢູ່ໃນ ສປປ ລາວເນາະ. ກໍຖືວ່າໂຄງການພວກເຮົານີ້ສົ່ງເສີມດ້ານທຸລະກິດເນາະ ແລ້ວກໍເປັນສ່ວນໜຶ່ງໃນການພັດທະນາດ້ານເສດຖະກິດສັງຄົມເນາະ ຢູ່ໃນ ສປປ ລາວເຮົາ. ແລະ ໂຄງການພວກເຮົານີ້ເນາະ ມາເຮັດຢູ່ຊຽງຂວາງສະເພາະເນາະ, ແຂວງອື່ນບໍ່ມີເນາະ. ເພາະຊຽງຂວາງພວກເຮົານີ້ເປັນແຂວງພິເສດໜ້ອຍໜຶ່ງເນາະ, ເວົ້າເຖິງເລື່ອງການປູກຝັງລ້ຽງສັດກໍຖືວ່າມີຜະລິດຕະພັນຫຼາກຫຼາຍເນາະ, ຫຼາຍຢ່າງເນາະ. ເວົ້າເລື່ອງການປູກຝັງລ້ຽງສັດກໍມີຫຼາຍຢ່າງເນາະ. ຄັນຊັ້ນ ເຂົາເຈົ້າຈະຄ່ອຍເລືອກເອົາຊຽງຂວາງເປັນແຂວງທີ່ທົດລອງໂຄງການຕົວນີ້ນີ້ເນາະ. ເພາະໄລຍະຜ່ານມາອາດຈະມີຫຼາຍໆໂຄງການແລ້ວເນາະ ທີ່ມາຊ່ວຍພັດທະນາໃນເຂດຊຽງຂວາງພວກເຮົາເນາະ, ໂດຍສະເພາະເມືອງໝອກພວກເຮົາ. ແຕ່ວ່າເຂົາເຈົ້າຈະເຮັດເລື່ອງການພັດທະນາຊີວິດການເປັນຢູ່ ແບບວ່າພັດທະນາແບບເພື່ອຫຍັງກະ ຫຼຸດຜ່ອນຄວາມທຸກຍາກເນາະ. ໝາຍຄວາມວ່າເຂົາເຈົ້າຈະມີການກໍ່ສ້າງເລື່ອງພື້ນຖານໂຄງລ່າງເນາະ, ເລື່ອງເສັ້ນທາງ ນ້ຳລິນເນາະ, ເລື່ອງວິດຖ່າຍເນາະ, ເລື່ອງໂຮງຮຽນ ໂຮງໝໍຕ່າງໆເນາະ. ຈະຊ່ວຍສະເພາະແຕ່ຜູ້ທີ່ຍັງທຸກຍາກ, ບ້ານທີ່ທຸກຍາກເນາະ. ແຕ່ວ່າໂຄງການຂອງພວກເຮົານີ້ ພວກເຮົາຈະສົ່ງເສີມດ້ານທຸລະກິດເນາະ, ຈະບໍ່ໄດ້ເລືອກຜູ້ຮັ່ງຜູ້ທຸກເນາະ, ເພາະວ່າສາມາດຊ່ວຍເຂົາເຈົ້າໄດ້ ຖ້າມີຄວາມສົນໃຈເນາະ. ຈາກນັ້ນເນາະ ບັດນີ້ຈຸດປະສົງສະເພາະເນາະ ຢູ່ໃນນີ້ພວກເຮົາຈະມີໜ້າວຽກຢູ່ໃນສີ່ໜ້າວຽກເນາະ ຫຼືວ່າມີສີ່ຈຸດປະສົງເນາະ. ອັນທີໜຶ່ງກໍແມ່ນເພື່ອປັບປຸງຄວາມສາມາດໃນການຕອບສະໜອງຜະລິດຕະພັນ ແລະ ການບໍລິການແກ່ຕະຫຼາດພາຍໃນ ແລະ ຕ່າງປະເທດເນາະ. ຕົວນີ້ໝາຍຄວາມວ່າ ພວກເຮົາກໍຮູ້ແລ້ວວ່າປະຊາຊົນເຮົານີ້ມັນບໍ່ມີຄວາມຮູ້ຄວາມສາມາດໃນການເຮັດທຸລະກິດເນາະ. ປັດຈຸບັນນີ້ປະເທດເຮົາໄດ້ເປີດກວ້າງແລ້ວ ໃຫ້ຕ່າງປະເທດເຂົາເຈົ້າມາລົງທຶນໄດ້ ມາແຂ່ງຂັນກັນໃນການເຮັດທຸລະກິດ ແມ່ນບໍ່? ແຕ່ວ່າປະຊາຊົນເຮົານີ້ບໍ່ມີຄວາມຮູ້ຄວາມສາມາດເນາະ ບໍ່ສາມາດແຂ່ງຂັນກັບຄົນຕ່າງປະເທດໄດ້. ຕົວຢ່າງວ່າຈີນ, ຫວຽດນາມ, ໄທ ເຂົາເຈົ້າເຂົ້າມາປະເທດລາວຫຼາຍເນາະ ມາເຮັດທຸລະກິດເນາະ. ຍ້ອນປະຊາຊົນເຮົາບໍ່ມີຄວາມຮູ້ຄວາມສາມາດ ຈຶ່ງຄ່ອຍບໍ່ສາມາດເຮັດນຳເຂົາໄດ້ ບໍ່ສາມາດແຂ່ງຂັນກັບເຂົາເຈົ້າໄດ້ເນາະ. ຄັນຊັ້ນ ທາງໂຄງການພວກເຮົາເນາະ ແລ້ວກໍທາງລັດຖະບານ ຈຶ່ງຄ່ອຍຢາກໃຫ້ມີໂຄງການຕົວນີ້ເພື່ອມາຊ່ວຍ ເພື່ອມາສ້າງຄວາມສາມາດ ຄວາມຮູ້ໃຫ້ແກ່ປະຊາຊົນ ໃຫ້ມີຄວາມສາມາດໃນການຜະລິດ ໃຫ້ມັນເປັນສິນຄ້າເນາະ ມີຄວາມຮູ້ໃນການບໍລິການເນາະ ມີຄວາມຮູ້ໃນການບໍລິການໃຫ້ມັນດີ ໃຫ້ມັນທຽບເທົ່າກັບຕ່າງປະເທດ ເຮົາຈຶ່ງສາມາດແຂ່ງຂັນກັບເຂົາເຈົ້າໄດ້ເນາະ. ມີສິນຄ້າກໍສາມາດສົ່ງອອກໄປຕ່າງປະເທດໄດ້ເນາະ. ຍ້ອນປະຊາຊົນເຮົາບໍ່ມີຄວາມຮູ້ຄວາມສາມາດ ເຮົາຈຶ່ງບໍ່ສາມາດເຮັດທຸລະກິດເພື່ອແຂ່ງຂັນກັບຄົນຕ່າງປະເທດໄດ້ເນາະ. ນັບມື້ນັບຄົນຕ່າງປະເທດເຂົ້າມາແລ້ວເນາະ. ຈັກໜ້ອຍຕໍ່ໄປນີ້ນະ ເຂົາເຈົ້າຊິມາຍາດແຍ່ງເລື່ອງທຸລະກິດເຮົາທັງໝົດ. ຄັນຊັ້ນເຮັດແນວໃດໃຫ້ພວກເຮົາມີຄວາມຮູ້ເນາະ ແລ້ວພວກເຮົາຈຶ່ງຄ່ອຍມີແຜນຢາກມາສອນ ມາຝຶກອົບຮົມໃຫ້ປະຊາຊົນເຮົາມີຄວາມຮູ້ເນາະ. ບາດນີ້ອັນທີສອງນະ ຈຸດປະສົງອັນທີສອງແມ່ນການເຂົ້າເຖິງຊັບພະຍາກອນດ້ານການເງິນຂອງຈຸລະວິສາຫະກິດເພີ່ມຂຶ້ນ. ພວກເຮົາຈະມາປັບປຸງກ່ຽວກັບເລື່ອງການເຂົ້າເຖິງແຫຼ່ງທຶນເນາະ ເພາະຜ່ານມານີ້ປະຊາຊົນເຮົານີ້ສ່ວນຫຼາຍຢູ່ຕາມບ້ານຕາມຊົນນະບົດ ບໍ່ຮູ້ເລີຍວ່າແຫຼ່ງທຶນຕ່າງໆມັນຢູ່ໃສເນາະ. ສ່ວນຫຼາຍທຶນຕ່າງໆມັນຈະຢູ່ໃນເມືອງນະ. ພວກນັກທຸລະກິດຕ່າງໆຈະຢູ່ໃນເມືອງ, ບັນດາສະຖາບັນການເງິນຕ່າງໆຈະຢູ່ໃນເມືອງ, ບັນດາໂຄງການເຂົາເຈົ້າຈະຢູ່ໃນເມືອງ. ປະຊາຊົນເຮົານີ້ບໍ່ຮູ້ໄປຫາເຂົາ, ບໍ່ຮູ້ຈະໄປຊອກຫາແຫຼ່ງທຶນມາເດ້, ຢູ່ກັບບ້ານກັບເມືອງເຮືອນຊື່ໆເນາະ, ບໍ່ມີທຶນກໍບໍ່ຮູ້ໄປຫາ. ຢູ່ຕາມເກົ່າຫັ້ນແຫຼະເນາະ. ຄັນຊັ້ນເຮັດໃຫ້ປະຊາຊົນເຮົານີ້ນະ ບໍ່ສາມາດຂະຫຍາຍເລື່ອງທຸລະກິດໄດ້ເນາະ, ຊີວິດການເປັນຢູ່ກໍບໍ່ດີ ຍ້ອນພວກເຮົາຂາດຄວາມຮູ້ຄວາມສາມາດ, ຂາດຂໍ້ມູນໃນການເຂົ້າເຖິງແຫຼ່ງທຶນເນາະ. ແລະ ພວກເຮົາຈະມາຊ່ວຍໃນການປັບປຸງການເຂົ້າຫາແຫຼ່ງທຶນເນາະ. ອັນທີສາມ ແມ່ນຫຼຸດຜ່ອນຄ່າສິ້ນເປືອງໃນການດຳເນີນທຸລະກິດຂອງຈຸລະວິສາຫະກິດເນາະ. ໝາຍຄວາມວ່າປະຊາຊົນເຮົານີ້ບໍ່ມີຄວາມຮູ້ຄວາມສາມາດໃນການເຮັດທຸລະກິດບໍ ຫຼືວ່າການປູກການລ້ຽງຕ່າງໆ ໃຊ້ທຶນຮອນຫຼາຍໂພດເນາະ. ໃຊ້ທຶນຫຼາຍເດ້ເນາະ. ການປູກການລ້ຽງຊຸມື້ນີ້ເນຍ ລົງທຶນຫຼາຍທີ່ສຸດ ຍ້ອນເຮົາບໍ່ມີຄວາມຮູ້ເນາະ. ແລ້ວເຮົາຊິເຮັດແນວໃດ ເຮົາຈຶ່ງສາມາດຫຼຸດຜ່ອນເລື່ອງຕົ້ນທຶນນີ້ໄດ້ເດ້? ເຮົາຈະຕ້ອງມີວິທີແນວໃດເນາະ? ໂຕນີ້ປະຊາຊົນເຮົາກໍບໍ່ຮູ້ ເຮັດວຽກກໍເຮັດດ້ວຍຕົນເອງ ບໍ່ຮູ້ຈັກຊິໄປຊອກທຶນ ບໍ່ຮູ້ຈັກຊິໄປຊອກເຄື່ອງຈັກມາຊ່ວຍ ບໍ່ຮູ້ຈັກຊິໄປຊອກຄົນ ຈ້າງຄົນມາຊ່ວຍ ບໍ່ຮູ້ຈັກຊິໄປຫາເງິນເພື່ອມາເຮັດທຸລະກິດຂອງຕົນເອງເນາະ. ເຮັດກໍເຮັດຜູ້ດຽວອີກ ບໍ່ໄດ້ເຮັດເປັນໝູ່ເປັນຄູ່ ບໍ່ໄດ້ເປັນເຄືອຂ່າຍເນາະ. ຕົວນີ້ປູກໄດ້ຢູ່ໄຮ່ ກໍຊິເອົາຜູ້ດຽວລະໄປຂາຍຢູ່ວຽງຈັນພຸ້ນ ລົງທຶນຫຼາຍບໍ່? ລົງທຶນຫຼາຍເດ້. ຄັນຊັ້ນເຮົາຕ້ອງເຮັດເປັນລະບົບ ເຮັດເຄືອຂ່າຍເນາະ. ຂ້ອຍປູກມາໃຫ້ຢູ່ສວນ ເຮົາກໍເອົາມາຮອດເຮືອນ ຜູ້ອື່ນກໍມາເກັບຊື້ ສົ່ງໄປໃນເມືອງ ຜູ້ຕໍ່ໄປກໍສົ່ງໄປອີກ. ຕ້ອງເຮັດອັນນີ້ ເຮົາຈຶ່ງຄ່ອຍບໍ່ໄດ້ລົງທຶນຫຼາຍເດ້. ເຮັດເປັນເຄືອຂ່າຍໄປ. ອັນນີ້ ຕົວນີ້ກໍໄດ້ແລ້ວ ສົ່ງໄປວຽງຈັນຜູ້ດຽວເລີຍ ບໍ່ສົນໃຈຜູ້ອື່ນ. ເຮັດ ສິ້ນເປືອງຫຼາຍເນາະ. ຄັນຊັ້ນເຮົາຕ້ອງມາຮຽນຮູ້ເລື່ອງວິທີການເຮັດທຸລະກິດ ເຮັດແບບເປັນລະບົບເນາະ. ອັນນີ້ອັນທີສີ່ ການເຂົ້າເຖິງຕະຫຼາດຂອງຈຸລະວິສາຫະກິດໄດ້ຮັບການປັບປຸງດີຂຶ້ນ ເພາະວ່າຈະມາຊ່ວຍໃນການປັບປຸງການເຂົ້າເຖິງຕະຫຼາດ. ປັດຈຸບັນນີ້ປະຊາຊົນເຮົານີ້ ເລື່ອງການຕະຫຼາດນີ້ບໍ່ມີ ບໍ່ໄດ້ເນາະ. ເຮົາປູກໄດ້ ລ້ຽງໄດ້ຢູ່ໃນສວນ ຢູ່ໃນໄຮ່ ຢູ່ໃນປ່າ ໃນດົງ ໃນບ້ານຊື່ໆ ເຮົາບໍ່ຮູ້ຈັກຊິໄປຂາຍຢູ່ໃສເດ້. ບໍ່ຮູ້ຈັກພໍ່ຄ້າຢູ່ໃສ ບໍ່ຮູ້ວ່າຕະຫຼາດຢູ່ໃສ ບໍ່ຮູ້ວ່າເຮົາຊິຂາຍແນວໃດ ເຮົາຊິຂາຍຍາມໃດ ລາຄາເທົ່າໃດ ບໍ່ຮູ້ເລີຍເນາະ. ອີງຕາມທ້ອງຖິ່ນ ອີງຕາມພໍ່ຄ້າແມ່ຄ້າ ເຂົາເຈົ້າມາຫາເຮົາ ເຮົາໄດ້ຂາຍ ບໍ່ມາກໍບໍ່ໄດ້ຂາຍເລີຍ ກໍຖິ້ມຢູ່ຫັ້ນລະ ປະຢູ່ຫັ້ນ ເນົ່າຢູ່ຫັ້ນເດ້ ຕາຍຢູ່ຫັ້ນແຫຼະ ບໍ່ຮູ້ຈັກຊິໄປຫາເຂົາເນາະ. ພໍ່ຄ້າແມ່ຄ້າກໍບໍ່ຮູ້ຈັກວ່າເຮົາມີຫຍັງໃດ ເຂົາເຈົ້າກໍຢູ່ໃນເມືອງພຸ້ນ ເຂົາເຈົ້າກໍບໍ່ຮູ້ວ່າເຮົາປູກໄດ້ຫຍັງ ລ້ຽງໄດ້ຫຍັງ ເຂົາເຈົ້າກໍບໍ່ຮູ້ເລີຍ ເພາະວ່າເຮົາບໍ່ມີການສື່ສານເລີຍເດ້ ບໍ່ ເຮົາບໍ່ໄດ້ໂຄສະນາຫຍັງເລີຍເດ້ ເຂົາບໍ່ຮູ້ເຮົາເລີຍເດ້ເນາະ. ເຮົາຊິຂາຍງົວໂຕໜຶ່ງ ໄກ່ໂຕໜຶ່ງກໍບໍ່ຮູ້ເລີຍ ມີແຕ່ເອົາໄປຂາຍຢູ່ຕະຫຼາດ ມີພໍ່ຄ້າມາກໍໄດ້ຂາຍ ບໍ່ມີພໍ່ຄ້າມາກໍເອົາກັບເຮືອນເທົ່ານັ້ນເດ້. ມັນຂາດເລື່ອງການປະສານງານ ຂາດການເລື່ອງການຕະຫຼາດ ການສື່ສານຕ່າງໆ. ຄັນຊັ້ນ ພວກເຮົາຈະມາຊ່ວຍປັບປຸງໃນການເຂົ້າເຖິງຕະຫຼາດ ດຶງພໍ່ຄ້າມາຫາຊາວບ້ານ ດຶງຊາວບ້ານໄປຫາພໍ່ຄ້າ ໄປຫາຕະຫຼາດເນາະ. ອັນນັ້ນ ໃຫ້ສອງຄົນນີ້ເຮັດວຽກນຳກັນເນາະ. ລະຢູ່ໃນສີ່ຈຸດປະສົງຂອງພວກເຮົາຈະມີຈັ່ງຊີ້ເນາະ. ບັດນີ້ເລື່ອງໄລຍະຂອງໂຄງການເນາະ ຈະແມ່ນ 2019 ຫາ 23 ໄລຍະ 5 ປີເນາະ. ພວກເຮົາກໍເຮັດມາໄດ້ໄລຍະໜຶ່ງແລ້ວເນາະ 2 ປີກວ່າ 3 ປີແລ້ວເນາະ. ບັດນີ້ໃນໄລຍະ 5 ປີນີ້ ພວກເຮົາກໍໄດ້ແບ່ງເປັນໄລຍະໆເນາະ ອາດຈະເປັນສາມສີ່ໄລຍະນີ້ລະ ປະມານນັ້ນເນາະ. ແລ້ວກໍສຳລັບໄລຍະທີໜຶ່ງນີ້ ພວກເຮົາຈະເນັ້ນໃສ່ເລື່ອງການຝຶກອົບຮົມ ການໃຫ້ຄວາມຮູ້ກ່ອນເນາະ. ຕົວຢ່າງວ່າເຈົ້າຊິຊື້ລົດ ຕ້ອງຮຽນຂັບລົດກ່ອນເດ້. ເຈົ້າຊິເຮັດທຸລະກິດຕ້ອງມີຄວາມຮູ້ ແລ້ວກໍຕ້ອງມີທຶນກ່ອນເດ້. ຄັນຊັ້ນ ພວກເຮົາຈະເນັ້ນໃສ່ເລື່ອງການໃຫ້ຄວາມຮູ້ກ່ອນ. ເຈົ້າມີຄວາມຮູ້ແລ້ວເນາະ ເຈົ້າບໍ່ທັນມີເງິນກໍເຮັດໄດ້ ແຕ່ວ່າເຈົ້າບໍ່ມີຄວາມຮູ້ຫຍັງນີ້ນະ ເຂົາເຈົ້າເອົາເງິນໃຫ້ 10 ລ້ານກໍບໍ່ເຮັດຫຍັງເລີຍ ແມ່ນເດ້. ຄັນຊັ້ນເຂົາເຈົ້າຈະເນັ້ນໃສ່ເລື່ອງຄວາມຮູ້ກ່ອນ. ຄວາມຮູ້ນີ້ເຮົາຮູ້ນີ້ກິນຕະຫຼອດເລີຍເນາະ ແຕ່ວ່າເງິນນີ້ ໄດ້ເງິນນີ້ບໍ່ຮູ້ເຮັດນີ້ ບຶດດຽວໝົດແລ້ວເດ້ ຂໍອີກເນາະ. ຄັນຊັ້ນຄວາມຮູ້ນີ້ມັນສຳຄັນກວ່າ ສຳຄັນກວ່າເລື່ອງເງິນເນາະ. ແລ້ວເພິ່ນຈະເນັ້ນເລື່ອງການໃຫ້ຄວາມຮູ້ກ່ອນ. ແລະຢູ່ໃນນີ້ ພວກເຮົາຈະມີບົດຮຽນສີ່ບົດເນາະ ທີ່ຈະມາສອນໃຫ້. ບົດຮຽນຕົວທີໜຶ່ງກໍແມ່ນຄວາມຮູ້ເນາະ ທົ່ວໄປກ່ຽວກັບການເຮັດທຸລະກິດ ຫຼືວ່າທຸລະກິດນັ້ນແຫຼະ. ເຮົາຕ້ອງຮູ້ວ່າທຸລະກິດແມ່ນຫຍັງ ເຮົາຊິເຮັດແນວໃດ ເຮົາມີຫຍັງແດ່ ເຮົາຈຶ່ງສາມາດເຮັດທຸລະກິດໄດ້ເນາະ. ທຸລະກິດມັນຈະມີຮູບແບບໃນລັກສະນະແນວໃດເນາະ ຕ້ອງຮູ້ໃນນີ້ກ່ອນ. ອັນທີສອງມາ ຕ້ອງຮູ້ເລື່ອງການຄິດໄລ່ຕົ້ນທຶນ. ເຮົາລົງທຶນປູກຝັງລ້ຽງສັດນີ້ນະ ເຮົາຕ້ອງຈົດໄວ້ ແຕ່ເລີ່ມເນາະ ແຕ່ມື້ເລີ່ມຮອດມື້ສຸດທ້າຍ ຮອດມື້ເຮົາເອົາເຂົ້າເອົານ້ຳມາຮອດເຮືອນນະ ມັນເສຍງົບປະມານທັງໝົດເທົ່າໃດ? ງົບປະມານມີຫຍັງແດ່? ແຮງງານເດ້ ມີເງິນເນາະ ທີ່ເຮົາຈ້າງອັນນັ້ນອັນນີ້ ຜູ້ນັ້ນຜູ້ນີ້ ຊື້ອັນນັ້ນອັນນີ້ເດ້ ແລ້ວກໍມີອຸປະກອນຕ່າງໆ ແມ່ນບໍ່? ເຮົາໄດ້ໃຊ້ທຶນເດ້ເນາະ ແລ້ວເຮົາຕ້ອງຮູ້ແຕ່ເລີ່ມຮອດມື້ສຸດທ້າຍວ່າເຮົາລົງທຶນຫຼາຍສ່ຳໃດເນາະ. ປູກເຂົ້າເດ້ ລົງທຶນຫຼາຍບໍ່ ໜ້ອຍບໍ່ ຕ້ອງຮູ້ເນາະ. ລ້ຽງສັດເດ້ ລົງທຶນຫຼາຍບໍ່ ໜ້ອຍບໍ່ ຈັກພັນຈັກກີບ ເຮົາກໍຕ້ອງຮູ້ເດ້. ປູກອັນນັ້ນອັນນີ້ ທຸກໆຢ່າງໃນຄອບຄົວຕ້ອງຄິດໄລ່ອອກມາໃຫ້ໄດ້ໝົດເນາະ. ຮູ້ຄິດໄລ່ອອກມາ ອັນນີ້ເປັນການຄິດໄລ່ຕົ້ນທຶນເນາະ. ບ້ານເຮົາຂາຍໄດ້ມາ ເຮົາ ໂອ້ ໄດ້ເງິນຫຼາຍແຮງ ແຕ່ວ່າບໍ່ຮູ້ວ່າເຮົາລົງທຶນໄປແລ້ວສ່ຳໃດເນາະ. ບາງເທື່ອກໍບໍ່ໄດ້ຈັກກີບກໍມີເດ້ ເດ້ ບໍ່ຮູ້ກຳໄລນະ ໄດ້ບໍ່ໄດ້ເຈົ້າກໍຍັງເຮັດຢູ່ຕະຫຼອດເດ້. ຄັນວ່າເຈົ້າຮູ້ນະ ເຈົ້າຮູ້ວ່າ ໂອ້ ບໍ່ໄດ້ແລ້ວອັນນີ້ນະ ເຈົ້າກໍປະອັນນີ້ໄປເຮັດແນວອື່ນເດ້ ແນວອັນໄດ້ຫັ້ນ ຊີວິດເຈົ້າກໍຄ່ອຍດີຂຶ້ນ ດີຂຶ້ນເດ້. ແນວບໍ່ໄດ້ກໍຍັງເຮັດ ເຮັດ ເຮັດ ເຮັດຕະຫຼອດນະ 10 20 ປີກໍຍັງຄືເກົ່າຫັ້ນແຫຼະ ທຸກຄືເກົ່າຊ້ຳເດ້. ຈັ່ງຊັ້ນຕ້ອງຮູ້ວິທີການຄິດໄລ່ເນາະ. ບົດຮຽນຕົວທີສອງແມ່ນສ້າງແຜນເພື່ອເພີ່ມກຳໄລ ທີໜຶ່ງກໍຄືວ່າເຮົາຕ້ອງຮູ້ຄິດໄລ່ກຳໄລ. ກ່ອນເຮົາຈະຮູ້ກຳໄລ ເຮົາຕ້ອງຮູ້ຫຍັງແດ່? ຕ້ອງຮູ້ລາຍໄດ້ ແລ້ວກໍຕົ້ນທຶນເດ້. ກຳໄລແມ່ນເທົ່າກັບລາຍໄດ້ລົບໃຫ້ຕົ້ນທຶນ ມັນອອກກຳໄລເດ້. ເພາະວ່າເຈົ້າຮູ້ລາຍໄດ້ ແຕ່ວ່າບໍ່ຮູ້ຕົ້ນທຶນ ຮູ້ບໍ່ກຳໄລ? ບໍ່ຮູ້ເນາະ. ຕົວຢ່າງເຈົ້າຊື້ງົວມາໂຕໜຶ່ງເທົ່າໃດ? 7 ລ້ານ ເຈົ້າມາລ້ຽງ 3-4 ເດືອນ ຂາຍ 8 ລ້ານ ເຈົ້າກຳໄລລ້ານໜຶ່ງບໍ່? ແນ່ນອນຕ້ອງຄືແນວນັ້ນ. ແຕ່ວ່າເວລາທີ່ເຮົາມາລ້ຽງຫັ້ນນະ ໃຊ້ແຮງງານສ່ຳໃດແລ້ວ? ແມ່ນເດ້ ໃຊ້ເງິນສ່ຳໃດແລ້ວ? ເດ້ ຄັນຊັ້ນເຮົາຕ້ອງຮູ້ຕົ້ນທຶນ ຈຶ່ງສາມາດຮູ້ກຳໄລໄດ້ ແມ່ນເດ້. ເລື່ອງລາຍຮັບນີ້ມັນງ່າຍໆດອກເນາະ ແຕ່ວ່າເຮົາຂາຍງົວໂຕໜຶ່ງໄດ້ 8 ລ້ານ ແປວ່າ 8 ລ້ານລາຍຮັບ ງ່າຍໆເນາະ. ແຕ່ວ່າໄລຍະທີ່ເຮົາລົງທຶນນັ້ນນະ ໃຊ້ເວລາດົນເນາະ. ອັນທີສອງມາ ເຮົາຕ້ອງຮູ້ການເພີ່ມກຳໄລ ຫຼື ອັນກຳນົດລາຄາ ຫຼື ເພີ່ມລາຄາໃຫ້ມັນໄດ້ກຳໄລຫຼາຍຫັ້ນນະເນາະ. ບໍ່ແມ່ນແນວເກົ່ານີ້ ເຮົາກໍຂາຍຕະຫຼອດແນວເກົ່າ ລາຄາເກົ່າຫັ້ນບໍ? ຕ້ອງມີການເພີ່ມແມ່ນບໍ່ ລາຄາເດ້. ເຮົາຊິເຮັດແນວໃດໃຫ້ມັນລາຄາສູງຫັ້ນນະເນາະ. ຕົວຢ່າງວ່າເຮົາໄປຂາຍໝາກເຜັດຫັ້ນນະ ເຮົາຂາຍເປັນກອງເນາະ ກອງນີ້ 1000 ກີບເນາະ. ຍາມໃດເຮົາກໍຂາຍ 1000 ກີບ 1000 ກີບຕະຫຼອດເນາະ. ເຮົາກໍຊອກອັນຖົງຢາງໄປໃສ່ໜ້ອຍໜຶ່ງ ໃສ່ ບໍ່ເປັນ 1500 ໄດ້ເດ້ລາຄາເດ້. ຕ້ອງຊອກວິທີວ່າເຮັດແນວໃດຈຶ່ງໄດ້ຂາຍລາຄາດີຫັ້ນນະເນາະ. ມັນມີຫຼາຍວິທີ ຄັນຊັ້ນເຮົາຕ້ອງຮຽນຮູ້ເນາະ. ບາດນີ້ບົດຮຽນຕົວທີສາມແມ່ນສ້າງແຜນການຕະຫຼາດ ແລະ ບົດບາດຍິງຊາຍເນາະ. ແຜນການຕະຫຼາດ ຕະຫຼາດນີ້ມັນແມ່ນຫຍັງ? ຕະຫຼາດ ຕະຫຼາດແມ່ນຫຍັງ? ຕະຫຼາດແມ່ນບ່ອນຊື້ບ່ອນຂາຍເດ້ ບ່ອນແລກປ່ຽນສິນຄ້າຕ່າງໆເນາະ. ບາດນີ້ການຕະຫຼາດແມ່ນຫຍັງ? ການຕະຫຼາດ ການຕະຫຼາດແມ່ນອາດຈະກວ້າງກວ່າຕະຫຼາດເນາະ. ການຕະຫຼາດຈະແມ່ນເວົ້າເຖິງຂະບວນການໃນການຂາຍເນາະ ແຕ່ເລີ່ມເນາະ ເຮົາຊິເຮັດແນວໃດຊິໄດ້ຂາຍຈົນສຸດທ້າຍພຸ້ນເນາະ. ເຮົາຈະມີວິທີຂອງມັນເນາະ. ກ່ອນເຮົາຈະຂາຍ ເຮົາຕ້ອງເຮັດແນວໃດ? ຕ້ອງມີການໂຄສະນາເນາະ ແມ່ນເດ້. ຕ້ອງມີການ ອັນຫຍັງກໍ ຫຸ້ມຫໍ່ເນາະ. ຕ້ອງມີການເຮັດແນວໃດອີກ? ຕ້ອງຮູ້ວິທີຂາຍ ເຮົາຊິຂາຍແນວໃດ? ຕ້ອງຮູ້ພໍ່ຄ້າແມ່ຄ້າແນວໃດ? ຕ້ອງຮູ້ວ່າຍາມໃດເຮົາຈຶ່ງຄ່ອຍໄດ້ຂາຍເນາະ. ການຕະຫຼາດແມ່ນຂະບວນການໃນການຂາຍສິນຄ້າ ຫຼືວ່າຂາຍຜະລິດຕະພັນຂອງເຮົາເນາະ. ຜູ້ໃດຮູ້ການຕະຫຼາດນີ້ດີນະ ເຮັດການຄ້າການຂາຍ ເຮັດທຸລະກິດມັນງ່າຍ ເຮັດກໍໄດ້. ຜູ້ໃດບໍ່ເຂົ້າໃຈເລື່ອງການຕະຫຼາດນີ້ລະຫຍຸ້ງ ບໍ່ຊິເຮັດຫຍັງ ເຮັດກໍບໍ່ໄດ້. ມັນມີຫຼາຍຢ່າງຢູ່ໃນນີ້ເດ້ເນາະ ການຕະຫຼາດນີ້ນະ ກວ້າງຂວາງໄດ້ຢູ່ໃນນີ້. ພວກທີ່ເຮັດທຸລະກິດເກັ່ງ ເຮັດຫຼາຍໆນີ້ ເຂົາເຈົ້າ ເລື່ອງການຕະຫຼາດນີ້ເຂົາເຈົ້າເກັ່ງຫຼາຍເນາະ. ທຸລະກິດເຂົາເຈົ້າຈະຄ່ອຍໄປໄດ້ດີເນາະ. ຜູ້ບໍ່ເກັ່ງການຕະຫຼາດນີ້ນະ ໂອ້ ໄປວາງຂາຍກັນຊື່ໆ ມີຜູ້ຂາຍ ບໍ່ມີຜູ້ຊື້ກໍກັບມາເຮັດນີ້ຕະຫຼອດ ບໍ່ໄດ້ເນາະ. ບາດນີ້ບົດບາດຍິງຊາຍເນາະ ຢູ່ໃນຄອບຄົວໜຶ່ງຈະມີຜູ້ຍິງກັບຜູ້ຊາຍ ຢູ່ໃນໂລກນີ້ກໍມີຜູ້ຍິງຜູ້ຊາຍເນາະ. ຄັນຊັ້ນຜູ້ຍິງຜູ້ຊາຍນີ້ນະ ເຮັດແນວໃດຈຶ່ງຄ່ອຍມີສິດສະເໝີພາບກັນເນາະ? ອັນເດ້ ຄຳວ່າຢູ່ໃນຄອບຄົວບໍ່ມີສິດສະເໝີພາບເລີຍນະ ເຮົາຊິເຮັດຫຍັງໄດ້ບໍ່? ເລື່ອງເຮັດຢູ່ເຮັດກິນ ເລື່ອງຫາເງິນຫາຄຳນີ້ກໍບໍ່ໄດ້ແຫຼະເນາະ ແມ່ນບໍ່? ມັນບໍ່ຖືກກັນເດ້ ເດ້ ຍາດແຍ່ງກັນເດ້ ຂັດແຍ່ງກັນເດ້ເນາະ. ຄັນຊັ້ນ ເຮົາຕ້ອງເຂົ້າໃຈເລື່ອງບົດບາດຍິງຊາຍ ເພາະປັດຈຸບັນນີ້ ຜູ້ຍິງມັນກໍເກັ່ງແລ້ວແມ່ນບໍ່? ຮຽນກໍເກັ່ງ ຄ້າຂາຍກໍເກັ່ງເນາະ. ຜູ້ຍິງນີ້ຫາເງິນເກັ່ງບໍ່? ເກັ່ງເດ້ເນາະ. ຍາມນີ້ເນຍ ບາງຄອບຄົວນີ້ອາໄສແຕ່ຜູ້ຍິງ ບາງຄອບຄົວກໍອາໄສແຕ່ຜູ້ຊາຍເນາະ. ແລ້ວກໍອີກຢ່າງໜຶ່ງ ຜູ້ຍິງກໍເກັ່ງລະ ເລື່ອງເຮັດອັນນັ້ນອັນນີ້ ສາມາດເຮັດໄດ້ຄືຜູ້ຊາຍແຫຼະເນາະ. ຂັບລົດເປັນລະແນ່ ແມ່ນບໍ່? ຂັບລົດໄຖນາເປັນລະແນ່ ສີເຂົ້າກໍເປັນລະແນ່ ເຂົາເຈົ້າກໍມີຄວາມສຳຄັນໃນຄອບຄົວບໍ່? ເລື່ອງການສ້າງເສດຖະກິດບໍ່? ການພັດທະນາຊີວິດການເປັນຢູ່ບໍ່? ເຂົາເຈົ້າກໍສຳຄັນ. ຄຳວ່າເຮົາຖືເຂົາເຈົ້າເບົາໆນະ ຕ່ຳຕ້ອຍນະ ບໍ່ເຊື່ອຖືເຂົາ ບໍ່ນັບຖືເຂົານີ້ ເຂົາເຈົ້າຊ່ວຍໄດ້ບໍ່? ເຂົາ ຂົາເຈົ້າຊ່ວຍບໍ່ໄດ້ເນາະ. ເຂົາເຈົ້າມີຄວາມຮູ້ ເຂົາເຈົ້າກໍບໍ່ກ້ານະ ບໍ່ກ້າສະແດງອອກ ບໍ່ກ້າເຮັດ ຍ້ອນວ່າພວກເຂົາບໍ່ຊຸກຍູ້ເນາະ ບໍ່ສົ່ງເສີມ. ແຕ່ຄຳວ່າເຮົາສົ່ງເສີມເຂົານີ້ ເຂົາເຈົ້າກໍພັດທະນາຕົວເອງໄດ້ແມ່ນບໍ່? ພັດທະນາໃຫ້ມັນເກັ່ງ ໃຫ້ມັນສາມາດຊ່ວຍຄອບຄົວໄດ້ ຊີ້ແນ່ເນາະ. ຄັນຊັ້ນຕ້ອງເຂົ້າໃຈເດ້ເນາະ ເປັນຄອບຄົວດຽວຕ້ອງເຂົ້າໃຈເດ້ ຜົວເມຍ ຜູ້ຍິງຜູ້ຊາຍຕ້ອງມີສິດສະເໝີພາບກັນເດ້. ບາດນີ້ບົດຮຽນອັນທີສີ່ ການສ້າງແຜນຕັດສິນໃຈເພື່ອປັບປຸງເນາະ. ເຮົາຕ້ອງສ້າງແຜນເນາະ ແຜນວ່າ ໂອ້ ປີໜ້າເຮົາຊິເຮັດຫຍັງ ອີກ 5 ປີເຮົາຊິເຮັດຫຍັງ 10 ປີເຮົາຊິເຮັດຫຍັງ ຕ້ອງມີແຜນເດ້ເນາະ. ຢູ່ໃສກໍຢ່ານະເນາະ ຄຳວ່າຜູ້ໃດບໍ່ມີແຜນແລ້ວກໍໄປບໍ່ເຖິງເປົ້າເນາະ ໄປບໍ່ຮອດບໍ່ເຖິງເປົ້າໝາຍ. ເຮົາຕ້ອງມີແຜນເດ້. ສົມມຸດວ່າເຮົາຊິໄປຈອມພູນີ້ ເຮົາຕ້ອງມີແຜນວ່າເຮົາຊິໄປທາງນີ້ ໄປທາງນີ້ ນີ້ເດ້. ເຂົາວ່າເຮົາຊິໄປຊື່ເລີຍໄປໄດ້ບໍ່? ກໍບໍ່ໄດ້ເນາະ. ຄັນຊັ້ນເຮົາຕ້ອງມີແຜນເພື່ອຫຼີກບັນຫາຕ່າງໆ ເພື່ອຊອກຫາທາງລັດເນາະ. ຄັນຊັ້ນເຮົາຕ້ອງມີການວາງແຜນ. ເຮົາກໍຮູ້ແລ້ວເນາະ ຢູ່ໃນຄອບຄົວເຮົາເຮັດຈັກແນວ ເຮົາກໍຮູ້ແລ້ວ ເຮັດແນວນີ້ເດີ ປູກເຂົ້າລົງທຶນສ່ຳນີ້ ບັດໄດ້ມາເນາະ ໄດ້ມາຕອນໃດນີ້ ໄດ້ມານີ້ສ່ຳນີ້ ນ້ອຍໆ ຕົວຢ່າງເນາະ ລ້ຽງງົວ ໂອ້ ລົງທຶນນ້ອຍ ບັດໄດ້ມາ ໂອ້ ຫຼາຍເລີຍເນາະ ແນ່ ປູກເຂົ້າ ປູກຂີງ ປູກຫຍັງ ເຮົາກໍຮູ້ໝົດແຫຼະ ຕົ້ນທຶນເທົ່າໃດ ກຳໄລໄດ້ຫຼາຍບໍ່ ຮູ້ແລ້ວ ມີຕະຫຼາດບໍ່ເນາະ ມີຕະຫຼາດຮອງຮັບບໍ່ເນາະ ມີພໍ່ຄ້າແມ່ຄ້າຊື້ບໍ່ ໄດ້ລາຄາດີບໍ່ ແນ່ ຮູ້ຢູ່ນີ້ລະ ການຕະຫຼາດນີ້ເນາະ. ບົດບາດຍິງຊາຍ ຄຳວ່າເຮົາເຮັດໃນນີ້ ຜູ້ຍິງສາມາດຊ່ວຍເຮົາໄດ້ບໍ່ເນາະ ລູກສາມາດຊ່ວຍໄດ້ບໍ່ ພໍ່ ຜົວສາມາດຊ່ວຍໄດ້ບໍ່ ເຮົາກໍຮູ້ຢູ່ໃນນີ້ແລ້ວ. ບາດນີ້ເຮົາມາເລືອກໂຕທີ່ມັນດີທີ່ສຸດມາເຮັດເທົ່ານັ້ນ ເລືອກຈັກສອງສາມຢ່າງມາເຮັດໂຕທີ່ມັນໄດ້ດີທີ່ສຸດຫັ້ນນະເນາະ ແລ້ວເຮົາກໍທຸ່ມເທແຮງງານເນາະ ເວລາ ເງິນຄຳ ທຸກຢ່າງ ເຮັດໃຫ້ມັນຫຼາຍໂລດ ເປັນສິນຄ້າໂລດ ເດ້. ເຮົາກໍປະອັນເຮັດບໍ່ໄດ້ຫັ້ນນະ ບໍ່ໄດ້ກິນຫັ້ນນະ ເຮົາກໍເລືອກໂຕທີ່ສຳຄັນ ບໍ່ຈຳເປັນຈະໄປເຮັດ 10 ຢ່າງ 20 ຢ່າງເນາະ ບັດໄດ້ມາເທື່ອເລັກເທື່ອນ້ອຍ ພໍໄດ້ຊິມຊື່ໆນີ້ນະ ແລ້ວເຮົາບໍ່ໄດ້ເງິນບໍ່ ຫາບໍ່ໄດ້ເດ້. ຄັນຊັ້ນເຮົາມາສ້າງແຜນວ່າເຮົາຈະເລືອກແຕ່ໂຕນີ້ ໂຕນີ້ ໂຕນີ້ ເຮັດເທົ່ານັ້ນເນາະ ຕັດສິນໃຈວ່າເຮົາຊິເຮັດຫຍັງແທ້. ຄຳວ່າເຮົາຕັດສິນໃຈຖືກ ກໍຖືວ່າໄປເຖິງເປົ້າໝາຍໄວເນາະ ຕັດສິນໃຈບໍ່ຖືກ ເລືອກບໍ່ຖືກ ກໍຖືວ່າໄປບໍ່ຮອດ ໄປຮອດກໍນານຮອດເນາະ. ຄັນຊັ້ນເລື່ອງການສ້າງແຜນເພື່ອຕັດສິນໃຈນີ້ມັນສຳຄັນເດ້ ແມ່ນບໍ່? ແມ່ນ. ແລະຢູ່ໃນຄອບຄົວເຮົາກໍຄືກັນ ເຮົາກໍຕ້ອງໄດ້ສ້າງແຜນນຳກັນວ່າ ຄອບຄົວເຮົາປີນີ້ເຮົາຊິເຮັດອັນນີ້ເດີ ລ້ຽງອັນງົວເທົ່ານີ້ໂຕເນາະ ເຮັດໄຮ່ເທົ່ານີ້ເຮັກຕາເນາະ ຊິປູກອັນນີ້ສ່ຳນີ້ ແຮງງານເຮົາມີແຕ່ສ່ຳນີ້ເດ້ ເຮັດຫຼາຍກວ່ານີ້ກໍບໍ່ໄດ້ແລ້ວ ແມ່ນບໍ່? ແຮງງານເຮົາມີສ່ຳນີ້ ເວລາເຮົາກໍມີແຕ່ສ່ຳນີ້ເດ້ ເຮົາເຮັດແຕ່ສ່ຳນີ້ພໍລະ ບໍ່ຈຳເປັນໄປເຮັດຫຼາຍເກີນເນາະ ເຮັດຫຼາຍເກີນເຮົາກໍເຮັດບໍ່ລອດແລ້ວນະເດ້. ຄັນຊັ້ນຄອບຄົວເຮົາຕ້ອງແບ່ງເນາະ ຕ້ອງສ້າງແຜນແລ້ວກໍແບ່ງໜ້າວຽກໃຫ້ກັນເນາະ ຜົວຊິເຮັດອັນນີ້ ເມຍຊິເຮັດອັນນີ້ ລູກຊິເຮັດອັນນີ້ເດ້ ແບ່ງໜ້າທີ່ໃຫ້ແຕ່ລະຄົນ ເຂົາວ່າມີໜ້າທີ່ມີໜ້າວຽກແລ້ວກໍເຂົາເຈົ້າກໍມີຄວາມຮັບຜິດຊອບເດ້ ເຂົາເຈົ້າກໍຮູ້ຈັກເຮັດເດ້ເນາະ. ຖືວ່າພວກເຮົາຈະມີບົດຮຽນໃນສີ່ບົດນີ້ ຈະມາສອນໃຫ້ໄລຍະທີໜຶ່ງນີ້ເນາະ. ບາດນີ້ຄຳວ່າມີຜູ້ເຂົ້າຮ່ວມຄົບຕາມຈຳນວນ ພວກເຮົາຈະປະຕິບັດຕາມຂັ້ນຕອນນີ້ເນາະ. ອາທິດທີໜຶ່ງ ພົບອຳນາດການປົກຄອງບ້ານ ຕ້ອງມານຳສະເໜີໂຄງການໃຫ້ອຳນາດການປົກຄອງບ້ານກ່ອນ ເຂົາເຈົ້າຮັບຮອງວ່າ ໂຄງການນີ້ມັນດີບໍ່ ມັນມີຜົນປະໂຫຍດຕໍ່ປະຊາຊົນບໍ່ ເພາະວ່າເຂົາເຈົ້າຮັບຮອງວ່າໄດ້ ກັບມາ ພວກເຮົາຈະຄ່ອຍກັບມາເທື່ອທີສອງ ເປັນເທື່ອທີ່ພົບປະຊາຊົນທັງໝົດທຸກຄອບຄົວນັ້ນແຫຼະເນາະ ແລ້ວກະຈົດຊື່ຜູ້ທີ່ສົນໃຈເນາະ. ດຽວນີ້ພວກເຮົາຈະເອົາບໍ່ໃຫ້ຫຼຸດ 15 ຄົນ ແລ້ວກະບໍ່ໃຫ້ກາຍ 25 ຄົນເນາະ. ເພາະຫຼຸດ 15 ຄົນ ມັນກໍເສຍເວລາພວກເຮົາ ພວກເຮົາມາກໍຫຼາຍເທື່ອເດ້ເນາະ. ມ ມັນບໍ່ຄຸ້ມຄ່າ ໂອ້ ໜ້ອຍຄົນແຮງເນາະ. ບ້ານໃຫຍ່ສ່ຳນີ້ນະ ກໍມີແຕ່ສີ່ຫ້າຄົນ ເຈັດແປດຄົນ ບໍ່ໄດ້. ບ້ານຕ້ອງລະດົມຕື່ມອີກ ໃຫ້ມັນໄດ້ກ່ອນ ຈຶ່ງຄ່ອຍມາເນາະ. ພວກເຮົາກໍບໍ່ແມ່ນວ່າບໍ່ມາແລ້ວ ບໍ່ແມ່ນເນາະ ຍັງຊິມາອີກ ແຕ່ວ່າໃຫ້ບ້ານລະດົມກ່ອນ ໃຫ້ມັນໄດ້ຈັດສັນດິນມາກ່ອນ. ສົມມຸດວ່າກາຍ 25 ມັນກໍຈະຫຼາຍໂພດ ມາຮຽນນຳກັນນີ້ນະ ຫຼາຍຄົນກໍຊິວຸ່ນວາຍເນາະ ກໍຊິມີແຕ່ສົນທະນາລົມກັນໄປຊີ້ແຫຼະ. ຜູ້ສອນກໍບໍ່ຮູ້ຈັກຊິສອນ ຜູ້ຮຽນກໍຮຽນບໍ່ໄດ້ ຫຼາຍຄົນໂພດເນາະ ແອອັດໂພດ. ຄັນຊັ້ນພວກເຮົາຈະເອົາແຕ່ບໍ່ໃຫ້ຫຼຸດ 15 ແລ້ວກໍບໍ່ໃຫ້ກາຍ 25 ເລືອກຜູ້ທີ່ມັນສົນໃຈແທ້ໆຫັ້ນນະ ຜູ້ທີ່ຢາກຮຽນຮູ້ແທ້ໆ ຢາກພັດທະນາຄອບຄົວແທ້ໆເນາະ ຜູ້ທີ່ຢາກຮູ້ຢາກຮຽນໂດຍວ່າບໍ່ອາໄສຄົນອື່ນ. ໝາຍຄວາມວ່າ ໂອ້ຍ ເຂົ້າມາຮຽນດ້ວຍຄວາມມັກແທ້ໆ ຄວາມສະໝັກໃຈແທ້ໆ ບໍ່ແມ່ນວ່າໂຄງການມາ ຂ້ອຍຢາກໃຫ້ໂຄງການຊ່ວຍແລ້ວເຂົ້າມາຊື່ໆ ພໍມີຊື່ ບໍ່ໄດ້ເນາະ. ເຈົ້າມາຮຽນກໍບໍ່ໄດ້ນະ ບໍ່ມີຄວາມມັກ ບໍ່ມີຄວາມຕັ້ງໃຈເນາະ ມາດ້ວຍຄວາມຈຳເປັນຊື່ໆເນາະ. ຄັນຊັ້ນພວກເຮົາຈະເຮັດນີ້ເນາະ. ບາດນີ້ອາທິດທີສາມ ອາທິດຕໍ່ໄປເນາະ ຄັນວ່າໄດ້ຄົບແລ້ວ ພວກເຮົາຈະມາສອນບົດທີໜຶ່ງ ບົດທີນີ້ ຈະມາສອນບົດທີນີ້ເນາະ. ອາທິດຕໍ່ໄປ ອາທິດທີສີ່ນີ້ ຈະມາໂອ້ໂຮມບົດທີສອງ ໃນຕົວນີ້ນະ. ອາທິດທີຕໍ່ໄປທີຫ້າ ບົດທີສາມນະ. ອາທິດທີຫົກ ບົດທີສີ່ນະ. ພາຍຫຼັງທີ່ຮຽນຈົບສີ່ບົດນີ້ແລ້ວ ພວກເຮົາຈະໂຈະໜ້ອຍໜຶ່ງກ່ອນ ປະມານເດືອນໜຶ່ງ ເດືອນປາຍເນາະ. ຫຼັງຈາກນັ້ນ ພວກເຮົາຈະກັບມາອີກໃນອາທິດທີ 10 ຫາ 11 ກັບມາທົບທວນ ກັບມາຖາມຄືນວ່າ ຫົວຂໍ້ຕົວໃດທີ່ຍັງບໍ່ເຂົ້າໃຈເນາະ ແລ້ວກະບໍ່ຈື່ແລ້ວ ວ່າຊັ້ນເນາະ. ພວກເຮົາກະຊິອະທິບາຍຕື່ມອີກເນາະ ໃນສີ່ບົດນີ້ອະທິບາຍຄືນໝົດແຫຼະເນາະ ໃຫ້ມັນເຂົ້າໃຈກ່ອນ. ຈາກນັ້ນພວກເຮົາຈະຄ່ອຍມອບໃບຢັ້ງຢືນໃຫ້ ແຕ່ລະຄົນມາຮຽນຈະໄດ້ໃບຢັ້ງຢືນເນາະ ເຮົາຈະເອົາໃຫ້ເພື່ອເປັນຫຼັກຖານເນາະ. ແລະໃນການຝຶກອົບຮົມແຕ່ລະເທື່ອນີ້ ແຕ່ລະຄັ້ງນີ້ ພວກເຮົາຈະໃຊ້ເວລາ 2 ຫາ 3 ຊົ່ວໂມງເທົ່ານັ້ນນະ ຮຽນເທື່ອເລັກເທື່ອນ້ອຍໄປ ເພາະຢູ່ໃນຊົນນະບົດ ເຮົາໃນການສຶກສາ ລະດັບການສຶກສາມັນຕ່ຳເນາະ ແລ້ວກໍມີຜູ້ເຖົ້າຜູ້ແກ່ຫຼາຍ ຄວາມຈື່ຄວາມຈຳມັນບໍ່ມີລະ ມີໜ້ອຍ ເອົາໄວ້ສອນຫຼາຍບາດດຽວນີ້ ຮັບບໍ່ໄດ້ເນາະ. ຄັນຊັ້ນເຮົາສອນເທື່ອເລັກເທື່ອນ້ອຍໄປ ອາທິດໜຶ່ງກໍມີແຕ່ບົດດຽວ ມີແຕ່ 2 3 ຊົ່ວໂມງ ອາທິດໜຶ່ງມາກໍມື້ດຽວຫັ້ນແຫຼະ ຕອນດຽວເນາະ. ອາທິດຕໍ່ໄປຈັ່ງຄ່ອຍມາອີກ ຄ່ອຍຮຽນຄ່ອຍສອນໄປເນາະ. ຫຼັງຈາກນີ້ຜູ້ຮູ້ໜັງສືກໍຮຽນໄດ້ ຜູ້ບໍ່ຮູ້ກໍຮຽນໄດ້ ເພາະຈະສອນແບບ ຄຳວ່າຢູ່ໃນບ້ານມົ້ງກໍເອົາພະນັກງານມົ້ງໄປສອນໃຫ້ ຢູ່ບ້ານລາວລຸ່ມກໍເອົາພະນັກງານລາວລຸ່ມໄປເນາະ ຢູ່ບ້ານຂະມຸກໍເອົາພະນັກງານທີ່ເວົ້າພາສາຂະມຸໄປເນາະ ເພາະວ່າຜູ້ເຖົ້າຜູ້ແກ່ກໍຊິບໍ່ຮູ້ພາສາຫຼາຍເນາະ. ຄັນຊັ້ນເຮົາກໍຊິຮຽນແບບນີ້ນະ.